ສຸບມາເລີ ສຸບມາລາຍ ສະບິດາຍ ສະບາຍດີ. ຂໍຕ້ອນຮັບປະໂລຈິມກົນກຸຈຣອຊອງ ດະເຣສະຕູດິໂອ. ກາຍບຶບເຍາະຕຳເບາະດະມືສະກີ ກໍເມືອອາລິວຕຳເບາະ ອາລິວຕຳເບາະດຶງນີ້ດຶງນີ້. ດະມືສະກີນີ້ ອາລິວກໍຈິກາຍທັກທາຍສຸບມາເລີປະໂລຈິມກົນເຮືອນຮັງນີ້ແຫຼະ. ແຕ່ ເຮີ້ຍ ຊົງຜົມ ຊົງຜົມ. ມຶງມາກົນທັກກາຍລາວຊະ ອ້າຍອາລິວ. ແຕ່ງເໝືອມແຕ່ງຊົງຜົມມັນກໍເທ່ ມັນກໍຄຶມແນ່ ທັງໆທີ່ເກລີກໍເບຍ ອາມີດ ອາມີດວາງເນາະກີ ແລ້ວກໍອາຄຸລກາບ ຄຸລຕະມຸນ ອາຄິວທີ່ວ່າຍິກຊີ້ນະ. ແລ້ວແຕ່ງເໝືອມແຕ່ງຊົງຜົມມັນກໍເຂົ້າກັບບຸກຄະລິກຊີ້ນະ ເນາະ ເນາະ ທາງການເນາະນີ້. ເຊິ່ງອາລິວກໍແບບ ໂອ້ຍ ຈຸລຍຳ ຈຸລຍຳເຮັງ ຈຸລຍຳອອກແຫຼະເນາະ ລາວຊະແບບ ອ້າວ ແຕ່ງເໝືອມແບບ ອຳແຕ່ງຊົງຜົມ ແຕ່ງເໝືອນຄົນແຍ່ ແຕ່ງຊົງຜົມແບບເໝືອນຄົນສັດ ແບບນີ້ນີ້ແຫຼະ. ອາລິວກໍແບບ ເຮີ້ຍ ກຳປົງໂອ ໄອ້ກີ ກີເມືອກຳປົງໂອ. ມຶງມາກົນກໍທັກລາວຊະ ຕາຍອາລິວ ຢາກເກັກເລີຊະ. ເຊິ່ງດະມືສະກີນີ້ ອາລິວຈິກາຍລາວເນາະເກີ ອາລິວເມືອກົນ ເມືອກົນທີ່ວ່າ ອຳກູ ອຳກູທີ່ວ່າແຕ່ງຊົງຜົມ ເພາະວ່າອາລິວເມືອກົນແບບກູສະມາຍ ສະມາຍ ແບບເວລາມຸມອົມ ສາກຳປົງກາ ກະຈິອອດກຳປົງ ແລ້ວກະກາຈິເດຣຍ ເດຣຍແບບທຳມະດາ ແບບອຳເສນ້ຳມັນຜົມ ຫຼືແບບກູສະມາຍ ສະມາຍນະ ແບບອາລິວອຳກູແບບ ໂອ້ຍ ທານ້ຳມັນຜົມ ທາເຢວ ທາແວັກ ແລ້ວກະເດຣຍແຕ່ງຊົງຜົມແບບເທ່ໆ ໂອ້ ອາລິວແບບອຳກູ ໂອ້ຍ ອຳກູແບບ ໂອ້ຍ ໂຄດອຳກູແບບກະຍາກກຳປົງນີ້ນະ ອາລິວແບບ ໂອ້ຍ ເຮີ້ຍ ອຳກູ. ແລະ ດະມືສະກີນີ້ FC ອາລິວກຶກົນທີ່ວ່າຈິໄດ້ອັນອາລິວກາຍແຕ່ງຊົງຜົມ ອັນກໍເທ່ ອັນກໍຫຼໍ່ ອັນກໍເໝືອນພະເອກຊີ້ນະ. ໂອ້ຍ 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 ເໝືອນພະເອກແນວເໝືອນເລື່ອງລຳໂພງອັງເຈີເນາະເກີ. ເຊິ່ງອາລິວກໍແບບ ໂອ້ຍ ຈິແຕ່ງຊົງຜົມນຳເໝືອນເລື່ອງອັນກໍຫຼໍ່ ອັນກໍເທ່ເໝືອນພະເອກ. ດະມືສະກີນີ້ກໍມາມືເລີ ມືເທຣາະ ມືເລີສະເໝີ ສະເໝີ ອາລິວຈຶ່ງເສຍສະຫຼະເວລາແດກກວດ ກາຍເກັກເລີ ກາຍເກັກເລີ ກາຍເກັກເລີ. ເຊິ່ງບາງຄົນກໍທັກກາຍຊະ ຈິອັນອາລິວແຕ່ງຊົງຜົມນຳເໝືອນ ຫຼື ຕັ້ງຈິເຂົ້າກັບຮູບຮ່າງລັກສະນະ ຮູບຮ່າງບຸກຄະລິກເດອາລິວນີ້ນະ. ເຊິ່ງອາລິວກໍເມືອກົນ ເມືອກົນທີ່ວ່າ ອຳກ່ອນເດຮຽມເສເລື່ອງຊົງຜົມປານເມີ ອາລິວອຳເດຮຽມເສເລື່ອງຊົງຜົມ ອາລິວເກີຍອຳເນີງຊະ ຈິແຕ່ງຊົງຜົມນຳເໝືອນ ອັນກໍເທ່ ອັນກໍເໝາະກັບຫຼໍ່ເດ. ດະມືສະກີນີ້ ອາລິວຈຶ່ງຈິຢອດຕັດເກລີດະຫານ ແລະ ຖ້າອາລິວຢອດຕັດເກລີດະຫານແລ້ວ ຖ້ານ້ອງໝາຍວ່າຈິເດຊົງຜົມນຳເໝືອນ ອາລິວກໍຈຸມນັ້ນຈະຕອບ ເດຊົງຜົມນຳເໝືອນ. ມາໆ ຄົນກໍຄົງຈິເນີງແລ້ວ ລາວຊະ ຖ້າອາລິວເກັກເລີ ອາລິວຈິເດຊົງຜົມກໍເໝືອນ ມາໆ ຄົນກໍຈຸມເນີງ ມາໆ ຄົນກໍຈິເນີງແລ້ວ. ແຕ່ນ້ອງເໝືອນກໍຈະ ເດກໍຕ້ອງຢໍແຍງຣຳຢໍ ຢໍແຍງມັນເດເກັກເລີພ້ອມ ຢໍເລີຍ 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 ຢໍເລີຍ. ແລະນີ້ກໍເປັນຮ້ານທີ່ອາລິວຈະມາຕັດຜົມເນາະ ຈະເປັນແນວໃດກໍໄປເບິ່ງນຳກັນເລີຍ. ແລະຕອນນີ້ເຮົາກະໄດ້ມາຕັດຜົມເນາະ ຕັດຜົມແລ້ວແລ້ວ ເຊິ່ງຊົງຜົມກະດູດີຂຶ້ນກວ່າເກົ່າຫຼາຍ ປ່ຽນຜີໃຫ້ເປັນຄົນເລີຍບັດນີ້ ເຫັນບໍ່ ເຫັນບໍ່? ນີ້ເຈົ້າຂອງຮ້ານເນາະ ຊື່ຫຍັງເກາະ? ຊື່ມິງ. ອໍ ຊື່ມິງ. ຮ້ານຕັ້ງຢູ່ໂຊກປ່າຫຼວງເນາະ ເບີໂທຕິດຕໍ່ແມ່ນໂຕນີ້ເລີຍ 92404132 ມິງນ້ອຍ. ມິງນ້ອຍ. ຜູ້ໃດທີ່ວ່າຢາກມາຕັດຜົມກະມາຕັດຮ້ານເພິ່ນໄດ້ເນາະ ຢາກໄດ້ຊົງໃດແນວໃດກະບອກມາ ເພິ່ນຈັດໃຫ້ໂລດ. ຢູ່ທີ່ໂຊກປ່າຫຼວງເນາະ. ໂຊກປ່າຫຼວງ ໜ້າສະຖານທູດເຢຍລະມັນ. ໜ້າສະຖານທູດເຢຍລະມັນຊັ້ນ. ແນວໃດກະຜູ້ໃດຜ່ານໄປຜ່ານມາຢາກຕັດຜົມກະມາຕັດຢູ່ນີ້ໄດ້ເນາະ. ຕິດຕໍ່ເບີໄດ້. ໄປບໍ່ຖືກມາບໍ່ຖືກກະຕິດຕໍ່ນີ້ ນີ້ເບີ 02092404132 ມິງນ້ອຍ. ນີ້ພາບບັນຍາກາດຮ້ານເພິ່ນ ຫຼືຕ້ອງການຢາກຊື້ນ້ຳມັນຜົມມາຫຍັງກະມາອັນນັ້ນນະ ມັນຈະ ແຕ່ງຜົມ ນີ້ ໃຊ້ດີ ໃຊ້ດີ ຈັດຊົງງ່າຍ ຕິດທົນນານ. ຈັດຊົງງ່າຍ ຕິດທົນນານ. ເຮັດໃຫ້ຜົມເຮົາດູດີຕະຫຼອດ 24 ຊົ່ວໂມງ. ໂດຍ ກະມີແຕ່ເທົ່ານີ້ແຫຼະເນາະ. ຜູ້ໃດທີ່ຜ່ານໄປຜ່ານມາທາງນີ້ ຫຼືວ່າຢາກຕັດຜົມ ກະມາຕັດຜົມທີ່ຮ້ານເພິ່ນໄດ້ເນາະ ອ້າຍມິງນ້ອຍ ທີ່ເບີ 02092404132 ຕັ້ງຢູ່ໂຊກປ່າຫຼວງ ຕໍ່ໜ້າສະຖານທູດເຢຍລະມັນ. ອໍ. ແລະຕອນນີ້ອາລິວກໍໄດ້ຜ່ານການຕັດຜົມມາເປັນທີ່ຮຽບຮ້ອຍແລ້ວ ເຊິ່ງມັນກໍດູດີຂຶ້ນຫຼາຍກວ່າເກົ່າເນາະ. ຮູ້ສຶກວ່າ ໂອ້ໂຫ ຮູ້ສຶກວ່າມັນເທ່ ມັນແບບ ມັນເຂົ້າກັບບຸກຄະລິກຂອງອາລິວເລີຍ. ດຽວເຮົາມາເຊັກນຳກັນເນາະວ່າມັນຈະເປັນແນວໃດ. ເຫັນບໍ່ທຸກຄົນ ເມື່ອເຮົາຕັດຜົມ ແລ້ວກະເຊບຕົວເອງໃຫ້ດູດີຂຶ້ນຫັ້ນນະ ເຮົາຈະມີຄວາມໝັ້ນໃຈອອກມາ ເຫັນບໍ່? ແລະຕອນນີ້ອາລິວຮູ້ສຶກວ່າຕົວເອງແບບເທ່ຫັ້ນນະ ເຂົ້າໃຈບໍ່ຄຳວ່າເທ່? ຮູ້ສຶກວ່າຫຼໍ່ຂຶ້ນຫຼາຍ ຫຼໍ່ແບບນະເດດເລີຍ ທຸຍ ບໍ່ໄດ້ເຄິ່ງໜຶ່ງເຂົ້າຊ້ຳ. ແຕ່ແນວໃດກະຢ່າເນາະ ກະຮູ້ສຶກວ່າດູດີຂຶ້ນຫຼາຍເນາະ ຮູ້ສຶກວ່າຮ້ານເພິ່ນຫັ້ນດີຂະໜາດ ດີໃດ໋ ເພາະວ່າປ່ຽນຈາກຜີນະ ໃຫ້ມາເປັນຄົນແບບນີ້ໄດ້ ໂອ້ໂຫ ສຸດຍອດເວີຍເຮີ້ຍ ຄຳນີ້. ເປັນຈັ່ງໃດທຸກຄົນ? ຊົງຜົມນີ້ນະ ຜ່ານບໍ່? ແຕ່ອາລິວຮູ້ສຶກວ່າຜ່ານໃດ໋ ອາລິວຮູ້ສຶກວ່າກະດູດີຂຶ້ນຫຼາຍ. ນີ້ ມີການແຊກໂຕນີ້ໃຫ້ອີກ ແລ້ວກະນີ້ ເຂົາແຫກຄິ້ວໃຫ້ອີກ ບໍ່ໄດ້ຂໍໃດ໋ ບໍ່ໄດ້ຂໍວ່າ ອ້າຍແຫກຄິ້ວໃຫ້ແດ່ ບໍ່ໄດ້ຂໍ. ອ້າຍເພິ່ນວ່າ ຖ້າຕັດຊົງນີ້ຈະຕ້ອງແຫກຄິ້ວ ເພາະວ່າມັນຈະເພີ່ມຄວາມເທ່ຫັ້ນນະ. ແຕ່ຕົວເອງກໍແບບຖາມອ້າຍລາວໄດ໋ວ່າ ເອີຍ ອາຈານຊິບໍ່ດ່າບໍ່ນີ້? ອ້າຍເພິ່ນວ່າບໍ່ດ່າເນາະ ເປັນນັກສຶກສາແລ້ວອາຈານເພິ່ນບໍ່ດ່າ. ໂອ້ຍ ເບົາໆ ອາຈານໄດ້ຍິນແຫຼະ. ແລະນີ້ກໍເສັດສິ້ນການຕັດຜົມແລ້ວ ແລະອາລິວກໍໄດ້ເຮັດຊົງຜົມທີ່ຕົວເອງບໍ່ເຄີຍເຮັດ ບໍ່ເຄີຍທີ່ຈະເອົານ້ຳມັນນະມາທາຜົມ ແລ້ວກໍແຕ່ງຊົງຜົມໃຫ້ມັນແບບ ໂອ້ໂຫ ຫຼໍ່ຂະໜາດນີ້. ເບິ່ງແມທຸກຄົນ ເຫັນບໍ່? ຄວາມຫຼໍ່ມັນພຸ່ງແບບອອກມາສູ່ໜ້າຈໍເລີຍ ເຫັນບໍ່ທຸກຄົນ? ໂອເຄ ແລະຕອນນີ້ເຖິງເວລາແລ້ວເນາະ ເຖິງເວລາທີ່ຈະຂໍຝາກຄລິບນີ້ແດ່. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ, ຜູ້ໃດທີ່ບໍ່ທັນກົດຕິດຕາມກະຢ່າລືມກົດຕິດຕາມ ແລ້ວກະກົດກະດິ່ງແດ່ເດີ ເພື່ອບໍ່ພາດຄລິບໃໝ່ໆຂອງອາລິວນັ້ນເອງ. ເພາະວ່າຖ້າອາລິວລົງຄລິບໃໝ່ນະ ຈະໄດ້ແຈ້ງເຕືອນໄປຫາຢູທູບຂອງເຈົ້ານັ້ນເອງ. ແບບນີ້ເນາະ ອາລິວກະຂໍຝາກຊ່ອງຢູທູບ ດາເຣສະຕູດິໂອ ຄ່ອນຂ້າງອອກສຽງຍາກເນາະ ດາເຣສະຕູດິໂອເນາະ. ຖ້າຜູ້ໃດມັກຄລິບນີ້ກະຢ່າລືມກົດໄລ ກົດແຊໃຫ້ອາລິວແດ່ເດີ ເພື່ອໃຫ້ອາລິວໄດ້ມີກຳລັງໃຈເຮັດຄລິບຕໍ່ໆໄປແດ່ເດີ. ຝາກແດ່ເດີ FC ທຸກຄົນເນາະ ຂໍຝາກແດ່ເດີ. ສຳລັບຄລິບນີ້ກະພໍກັນສ່ຳນີ້ເນາະ. ສຳລັບຄລິບໜ້ານະ ຜູ້ໃດຢາກໃຫ້ອາລິວແບບເຮັດຫຍັງ ເຮັດອີ່ຫຍັງ ອີ່ຫຍັງ ອີ່ຫຍັງຫັ້ນນະ ກະສາມາດຄອມເມັນມາແດ່ເດີ ຄອມເມັນແລ້ວອາລິວຈະເຮັດຕາມທີ່ທຸກຄົນຕ້ອງການທີ່ຈະເບິ່ງຫັ້ນເດີ. ແລ້ວຕອນນີ້ອາລິວກະຂໍກ່າວຄຳວ່າ ຊຶມໝາຍເລີ ແວ່.